ວັນກຳມະກອນສາກົນເປັນການສະເຫຼີມສະຫຼອງໄຊຊະນະການຕໍ່ສູ້ຂອງຜູ້ໃຊ້ແຮງງານໃນທົ່ວໂລກ ໃນການຮຽກຮ້ອງໃຫ້ນາຍທຶນຫຼຸດເວລາການເຮັດວຽກຈາກ 14 ຫາ 15 ຊົ່ວໂມງ ໃຫ້ເຫຼືອ 8 ຊົ່ວໂມງຕໍ່ມື້. ເຊິ່ງໃນປີ 2025 ນີ້ ນັບວ່າເປັນການສະເຫຼີມສະຫຼອງເພື່ອເປັນການລະນຶກເຖິງໄຊຊະນະຄັ້ງທຳອິດຂອງຊົນຊັ້ນກຳມະກອນໃນທົ່ວໂລກ. ຕິດຕາມໄດ້ຈາກລາຍງານພິເສດຕອນວັນກຳມະກອນສາກົນ. ການຕໍ່ສູ້ປົດປ່ອຍຕົນເອງອອກຈາກການກົດຂີ່ຂູດຮີດ ຫຼື ໃຫ້ຫຼຸດພົ້ນຈາກການເປັນແຮງງານແບບຂ້າທາດ ໄດ້ເກີດຂຶ້ນເປັນແຕ່ລະໄລຍະ ຈົນຮອດຕອນທ້າຍຂອງສະຕະວັດທີ 18 ການເຄື່ອນໄຫວຕໍ່ສູ້ໃຫ້ຫຼຸດຊົ່ວໂມງການເຮັດວຽກລົງ ໄດ້ຂະຫຍາຍໄປເປັນວົງກວ້າງ ແລະ ແຜ່ລາມໄປໃນຫຼາຍປະເທດ ທັງເອີຣົບ ແລະ ອາເມລິກາ, ອາເມລິກາໃຕ້, ຍີ່ປຸ່ນ ແລະ ອົດສະຕາລີ. ໃນນັ້ນ, ຢູ່ທີ່ປະເທດຣັດເຊຍກໍໄດ້ມີການນັດຢຸດງານຂອງຄົນງານໄລໄມໂຊສົບ. ໃນປະເທດຝຣັ່ງກໍມີການນັດຢຸດງານຂອງຄົນງານເໝືອງແຮ່ໃນປີ ຄ.ສ. 1882 ແລະ ມີການນັດຢຸດງານໃນອາເມລິກາຫຼາຍໆຄັ້ງໃນປີ ຄ.ສ. 1884 ຫາ 1886 ແລະ ໃນວັນທີ 1 ພຶດສະພາ ຄ.ສ. 1886 ໄດ້ມີການໂຮມຊຸມນຸມເດີນຂະບວນ ເພື່ອຮຽກຮ້ອງໃຫ້ນາຍທຶນຫຼຸດຊົ່ວໂມງເຮັດວຽກໃນການເຮັດວຽກລົງໃຫ້ເຫຼືອພຽງແຕ່ມື້ລະ 8 ຊົ່ວໂມງ, ເຊິ່ງມີຜູ້ໃຊ້ແຮງງານເຂົ້າຮ່ວມນັບແສນ, ແຕ່ກໍຖືກປາບປາມຢ່າງໜັກໜ່ວງ. ຂະບວນການກຳມະກອນຈາກບັນດາປະເທດຕ່າງໆ ໄດ້ເຄື່ອນໄຫວໃຫ້ຈັດປະຊຸມຂຶ້ນຄັ້ງທຳອິດໃນມື້ວັນທີ 14 ກໍລະກົດ ປີ ຄ.ສ. 1889 ມີ 20 ປະເທດເຂົ້າຮ່ວມ ພິຈາລະນາບັນຫາທີ່ເກີດຂຶ້ນກັບຜູ້ໃຊ້ແຮງງານ ເປັນຕົ້ນ ໃຫ້ຫຼຸດຊົ່ວໂມງເຮັດວຽກລົງຈາກມື້ລະ 15 ເຖິງ 16 ຊົ່ວໂມງ ມາເປັນມື້ລະ 8 ຊົ່ວໂມງ ເພື່ອໃຫ້ພວກແຮງງານໄດ້ມີເວລາພັກຜ່ອນ. ສອງ ພິຈາລະນາຄຸ້ມຄອງແຮງງານເດັກ ແລະ ແຮງງານແມ່ຍິງ ເຊິ່ງມີຊົ່ວໂມງການເຮັດວຽກຫຼາຍກວ່າຜູ້ຊາຍ ແຕ່ໄດ້ຄ່າຈ້າງຕ່ຳ. ສາມ ພິຈາລະນາສະຫວັດດີການໃນການເຮັດວຽກ ແລະ ປັບປຸງສະພາບແວດລ້ອມໃນການເຮັດວຽກ, ເຊິ່ງໝາຍເຖິງທີ່ພັກພາອາໄສ, ນ້ຳດື່ມສະອາດ, ແສງ, ສີ, ສຽງ ແລະ ສະຫວັດດີການອື່ນໆ. ສີ່ ພິຈາລະນາການຈ່າຍຄ່າແຮງງານທີ່ເປັນທຳ ໂດຍຄຳນຶງເຖິງຄ່າຄອງຊີບໃນເວລານັ້ນ. ຫ້າ ພິຈາລະນາກ່ຽວກັບສິດທິຕ່າງໆຂອງຜູ້ໃຊ້ແຮງງານ. ພ້ອມນັ້ນ, ທີ່ປະຊຸມຍັງໄດ້ມີມະຕິກຳນົດໃຫ້ວັນທີ 1 ພຶດສະພາຂອງທຸກໆປີເປັນວັນຢຸດງານ, ແຕ່ໃຫ້ຜູ້ໃຊ້ແຮງງານໄດ້ຮັບຄ່າຈ້າງປົກກະຕິ ແລະ ເປັນວັນເດີນຂະບວນ ສະແດງພະລັງຄວາມພ້ອມພຽງຂອງຊົນຊັ້ນກຳມະກອນໃນປະເທດຕ່າງໆໃນທົ່ວໂລກ. ຕໍ່ຂະບວນການຜູ້ໃຊ້ແຮງງານໃນປະເທດການາດາ, ອາເມລິກາ ແລະ ປະເທດຕ່າງໆໃນເອີຣົບ ໄດ້ພ້ອມໃຈກັນໂຮມຊຸມນຸມເດີນຂະບວນຮຽກຮ້ອງເພື່ອໃຫ້ມີການຢຸດຊົ່ວໂມງການເຮັດວຽກລົງ ໃນວັນທີ 1 ພຶດສະພາ ປີ ຄ.ສ. 1890. ໃນເວລານັ້ນ, ການນັດຢຸດງານຂອງຄົນງານໃນທຸກກິດຈະກຳອຸດສາຫະກຳໄດ້ຂະຫຍາຍກວ້າງໄປທົ່ວໂລກ ແລະ ຈາກການຕໍ່ສູ້ຢ່າງມີຈິດສຳນຶກທາງຊົນຊັ້ນ ເພື່ອປົດປ່ອຍຕົນເອງອອກຈາກການກົດຂີ່ຂູດຮີດຂອງພວກນາຍທຶນ, ເຮັດໃຫ້ລັດຖະບານປະເທດຕ່າງໆໃນທົ່ວໂລກຍອມຮັບ ແລະ ອອກກົດໝາຍປະກາດໃຊ້ລະບົບສາມແປດ ຄື ເຮັດວຽກມື້ລະ 8 ຊົ່ວໂມງ, ພັກຜ່ອນມື້ລະ 8 ຊົ່ວໂມງ ແລະ ສຶກສາຫາຄວາມຮູ້ມື້ລະ 8 ຊົ່ວໂມງ. ຊົນຊັ້ນກຳມາຊີບໃນທົ່ວໂລກຈຶ່ງໄດ້ຮ່ວມກັນກຳນົດເອົາວັນທີ 1 ພຶດສະພາ ປີ ຄ.ສ. 1890 ເປັນວັນກຳມະກອນສາກົນຄັ້ງທຳອິດຂອງຊົນຊັ້ນກຳມະກອນ ແລະ ມະຕິດັ່ງກ່າວກໍໄດ້ເລີ່ມປະຕິບັດນັບຕັ້ງແຕ່ວັນທີ 1 ພຶດສະພາ 1980 ຈົນມາເຖິງປັດຈຸບັນ. ຖືໄດ້ວ່າວັນດັ່ງກ່າວນີ້ເປັນວັນສຳຄັນຂອງຊົນຊັ້ນກຳມາຊີບໃນທົ່ວໂລກ ແລະ ໄດ້ຖືກຈາລຶກໄວ້ໃນໜ້າປະຫວັດສາດຂອງຊົນຊັ້ນກຳມາຊີບແຫ່ງໂລກ. ເປັນວັນທີ່ຜູ້ໃຊ້ແຮງງານໃນທົ່ວໂລກປົດແອກຄອບຄອງຈາກການກົດຂີ່ຂູດຮີດ, ໂດຍໃຫ້ເປັນວັນກຳມະກອນສາກົນ ເພື່ອລະນຶກເຖິງໄຊຊະນະຄັ້ງທຳອິດຂອງຊົນຊັ້ນກຳມາຊີບທົ່ວໂລກ.